ບາຍດີ ມາພົບກັບຂ້າພະເຈົ້າອີກຄັ້ງເນາະ ອາກົງໃນຊ່ອງອາກົງ Channel ນີ້ເນາະ. ມື້ນີ້ເຮົາຈະມາຢືນຢັນຕົວຕົນກັບເວັບໄຊ Crypto Bank ເນາະ ເພື່ອຈະວ່າໃຫ້ມັນສາມາດຮັບຮອງເນາະ ແລ້ວກະຜ່ານ ເພື່ອວ່າເຮົາຈະໄດ້ໂອນເງິນ Cryptocurrency ອື່ນໆເນາະ ໂດຍສະເພາະແມ່ນ Bitcoin ເອົາເຂົ້າມາບັນຊີເງິນກີບລາວເຮົາໄດ້ເລີຍເນາະ. ຄືເລື່ອງການສະໝັກແມ່ນຫຍັງເນາະ ກໍຄືສາມາດກັບໄປເບິ່ງໃນຕອນທີໜຶ່ງທີ່ຂ້າພະເຈົ້າເຮັດໄປກ່ອນໜ້ານີ້ໄດ້ເລີຍເນາະ. ສ່ວນລິງສະໝັກແມ່ນຫຍັງ ຂ້າພະເຈົ້າຈະເອົາແປະໄວ້ກ້ອງວິດີໂອນີ້ເນາະ ສາມາດກົດເຂົ້າໄປສະໝັກໄດ້ເລີຍ. ເມື່ອເຮົາເປັນສະມາຊິກແລ້ວເນາະ ສະໝັກເປັນສະມາຊິກແລ້ວ ເຮົາກໍສາມາດລັອກອິນເຂົ້າໄດ້ເນາະ. ແຕ່ວ່າກ່ອນເຮົາຊິສາມາດທຳທຸລະກຳແບບເຕັມຕົວໄດ້ ເຮົາຕ້ອງມີການຢືນຢັນຕົວຕົນ ອ້າງຕົວຕົນວ່າເຮົາມີຕົວຕົນຈິງນະເນາະ ພິສູດຕົວຕົນກ່ອນເນາະ ເພິ່ນຈຶ່ງຈະໃຫ້ເຮົາສາມາດທຳທຸລະກຳຜ່ານເວັບໄຊຂອງເພິ່ນໄດ້ເນາະ. ເວັບໄຊນີ້ແມ່ນຢູ່ປະເທດລາວເຮົານີ້ເນາະ. ເອົາເນາະ ວ່າແລ້ວເຮົາກໍໄປເລີ່ມກັນເລີຍເນາະ. ເຂົ້າມາທີ່ບ່ອນນີ້ເນາະ ອັນນີ້ແມ່ນຂ້າພະເຈົ້າໄດ້ຢືນຢັນໄປແລ້ວເນາະ ແຕ່ຈະມາເຮັດອັນເປັນຕົວຢ່າງໃຫ້ເບິ່ງເນາະ ເປັນລຳລອງໃຫ້ເບິ່ງວ່າ ເຮົາກໍຄລິກໃສ່ບ່ອນອັນນີ້ນີ້ເຮົານີ້ ແລ້ວກໍມາເຂົ້າມາທີ່ My Profile ນີ້ເນາະ. ຄັນຖ້າວ່າບາງຄົນບໍ່ຖະໜັດເລື່ອງພາສາ ກະພາສາອັງກິດ ກະສາມາດໃຊ້ເປັນພາສາລາວໄດ້ເນາະ ນີ້ເນາະ ເລືອກເປັນພາສາລາວ ແຕ່ວ່າຂ້າພະເຈົ້າໃຊ້ເປັນພາສາອັງກິດເນາະ. ກົດນີ້ເນາະ ແລ້ວກໍເລືອກ My Profile ນີ້ເນາະ. ຕົວນີ້ກໍຄືມັນຕ້ອງມີສາມຢ່າງເນາະ ໜຶ່ງແມ່ນ ID ເຮົາເນາະ ສອງກໍທີ່ຢູ່ ສາມກໍເຮົາຕ້ອງໄດ້ຖ່າຍຮູບກັບອັນ ID ເຮົາຫັ້ນເນາະ. ກໍຄືຄັນຖ້າວ່າຜ່ານແລ້ວມັນກໍຈະຕິກໆໆສາມອັນນີ້ເນາະ. ອັນນີ້ຂ້າພະເຈົ້າເຮັດໄປແລ້ວວ່າຊັ້ນຊະ ມັນກໍເລີຍຜ່ານໝົດແລ້ວເນາະ. ຄືເຮົາກໍຕ້ອງໄດ້ອັບໂຫຼດເຂົ້າໄປເນາະ ຕົວຢ່າງຊິຂໍ້ທີໜຶ່ງນີ້ເນາະ ອັນນີ້ນີ້ເນາະ ມັນກໍແມ່ນຕົວນີ້ນີ້ເນາະ. ນີ້ຂ້າພະເຈົ້າບໍ່ໄດ້ໃຊ້ບັດປະຈຳຕົວ ໃຊ້ອັນນ່າ ພາສປອດເອົາເນາະ ກໍອັບໂຫຼດພາສປອດເຮົານີ້ ກໍຄລິກເຂົ້າໄປນີ້ເນາະ. ຖ້າມັນເປັນ ເຮົາຖ່າຍຮູບເອົາພາສປອດ ແລ້ວກໍໂຫຼດເຂົ້າໄປ ນີ້ຄືຂອງຂ້າພະເຈົ້ານີ້ເນາະ ອັບໂຫຼດເຂົ້າໄປເນາະ. ແລ້ວກໍທີ່ຢູ່ ທີ່ຢູ່ນີ້ມັນເຂົາເຈົ້າໃຫ້ເອົາໃບບິນແມ່ນຫຍັງຕ່າງໆຫັ້ນເນາະ. ຮູບໃບບິນຂ້າພະເຈົ້າໃຊ້ນີ້ແມ່ນບິນມືຖືເນາະ ບາງຄົນອາດຈະມີບິນຢ່າງອື່ນ ບິນໄຟຟ້າ ບິນຫຍັງທີ່ວ່າຢືນຢັນວ່າມີຄົນມາສົ່ງບິນທີ່ຢູ່ຂອງເຮົາຫັ້ນແທ້ຫັ້ນນະເນາະ. ເຮົາກໍອັບໂຫຼດເຂົ້າໄປນີ້ ກົດອັບໂຫຼດນີ້ເນາະ. ແລ້ວກະອັນນີ້ແມ່ນບິນທາງໜ້າເນາະ ບິນທາງໜ້າໂຕນີ້ ໂຕນີ້ບິນທາງໜ້ານີ້ ມັນບອກວ່າ upload front image ເນາະ. ອັນນີ້ແມ່ນບິນທາງຫຼັງເນາະ ເພື່ອຈະຢືນຢັນວ່າມັນແມ່ນທາງຫຼັງ. ແລ້ວກະຖ່າຍຮູບເຮົາກັບອັນນ່າ ບັດປະຈຳຕົວ ຫຼືວ່າພາສປອດເຮົາຫັ້ນເນາະ ແບບນີ້ນີ້ ແບບຂ້າພະເຈົ້າເຮັດນີ້ເນາະ. ແລ້ວກະອັບໂຫຼດເຂົ້າໄປເນາະ ແລ້ວກະເຊບ ເຊບແລ້ວກໍລໍຖ້າອີເມວມັນເນາະ ມັນກໍຈະຢືນຢັນໃຫ້ເຮົາວ່າຜ່ານຫຼືບໍ່ຜ່ານເນາະ. ຄັນຜ່ານມັນກໍຈະໝາຍຕິກສີຂຽວແບບນີ້ສາມອັນເນາະ ກໍຄືມັນຈະສົ່ງອີເມວມາໃຫ້ເຮົາ. ອັນນີ້ຄັນຖ້າວ່າຜ່ານເນາະ ຂອງຂ້າພະເຈົ້ານີ້ມັນກໍຈະສົ່ງເມວມາ ຂອງເຮົາຮຽບຮ້ອຍແລ້ວເນາະ. ຄັນຖ້າຜູ້ໃດສົນໃຈເນາະ ກໍສາມາດສະໝັກໄດ້ເລີຍເນາະ ຕາມຄລິບຢູ່ກ້ອງລ່າງນີ້ເນາະ. ຂໍຂອບໃຈເນາະ ສຳລັບຜູ້ທີ່ກົດໄລ ກົດແຊ ແລ້ວກໍກົດ Subscribe ກົດແຈ້ງເຕືອນເນາະ ເພື່ອວ່າເວລາຂ້າພະເຈົ້າອັບວິດີໂອໃໝ່ໆ ມັນກໍຈະແຈ້ງເຕືອນໄປຫາທ່ານກ່ອນເນາະ. ຂໍຂອບໃຈ.